ອັນນີ້ກໍຄືຈະເປັນເຮືອນຊານແບບໂບຮານເລີຍທຸກຄົນ. ຈັກເດືອນແລ້ວບໍ່ສະບາຍ? 2 ເດືອນແລ້ວ. 2 ເດືອນແລ້ວ. ປ້າ ເຈົ້າມີຜູ້ບ່າວນີ້ ຜູ້ບ່າວຢາກມາຢູ່ນຳເຈົ້າກໍມາຢູ່ໄດ້? ຢູ່ເຮືອນໄດ້ ຢູ່ເຮືອນດຽວໄດ້? ໄດ້. ບໍ່ໄດ້ ຄ່າດອງແພງບໍ່ເຈົ້າ? 15 ລ້ານກີບ. ບັນຍາກາດຍາມແລງໆ ທຸກຄົນເດີ. ຕອນນີ້ຄືເຂົາເຈົ້າກໍເອົາງົວເອົາຄວາຍກໍມາທີ່ບ້ານແລ້ວທຸກຄົນ ຫຼັງຈາກມາແຕ່ໄປລ້ຽງເລີຍ. ທາງທີ່ເຂົາເຈົ້າໄປລ້ຽງກໍຄືທາງນີ້ທຸກຄົນ ທາງໄປໃນເມືອງ ເປັນເສັ້ນທາງທີ່ເຂົາເຈົ້າໄປລ້ຽງງົວ ກໍຄືໄປລ້ຽງຢູ່ສວນພາລາ ຢູ່ສວນວິກນັ້ນແຫຼະທຸກຄົນ. ນີ້ທຸກຄົນ ອັນນີ້ກໍຄືຈະເປັນເຮືອນຊານແບບໂບຮານເລີຍທຸກຄົນເລີຍ ຄືເຂົາເຈົ້າຫາກໍເຮັດໃໝ່ໆເລີຍ ກໍເປັນອັນນ່າ ເອື້ອຍຂອງສາວແຫຼດທຸກຄົນ. ເປັນເອື້ອຍຂອງສາວແຫຼດທີ່ມາຢູ່ພີ້ ມາຢູ່ບ້ານສາວແຫຼດ. ເຂົາເຈົ້າກໍເຮັດເອົາຜ້າກະແຕະມາເຮັດເດີທຸກຄົນເດີ ເຫັນບໍ່? ໄມ້ກໍໄປຕັດເອົາຢູ່ປ່າຢູ່ດົງ ແລ້ວກໍມາເຮັດເຮືອນເລັກໆນ້ອຍໆເລີຍທຸກຄົນ. ມາແຕ່ໃສຈະ? ໂອ້ຍ ມາແຕ່ເຮືອນ ມາແຕ່ ນີ້ເພິ່ນມາກັບອີ່ພໍ່ເພິ່ນທຸກຄົນ. ມາແຕ່ເຮືອນກໍຄືແປວ່າມາແຕ່ໄຮ່ເນາະ. ມາແຕ່ໄຮ່. ແນວໃດນ້ຳກະເຈົ້າຄືບໍ່ມີ? ບໍ່ມີ ຖືແຕ່ກະຕຸກ ກິນນ້ຳຫຼາຍໂພດ ນ້ຳຈົນເບິດ. ນີ້ທຸກຄົນ ກໍຄືມາແຕ່ໄຮ່ແຕ່ນາເດ້ ມາກັບຄູເພິ່ນ. ຕອນນີ້ບ່າວວົງກໍຂຶ້ນທີ່ເຮືອນສາວແຫຼດເດີທຸກຄົນເດີ. ອ້າວ ຕອນນີ້ຄືອາຫານສາວແຫຼດກໍຄືແກງໜໍ່ໄມ້ເດີທຸກຄົນເດີ ແກງໜໍ່ໄມ້ ແລ້ວກໍໝາກແຂ້ງ ແກງໜໍ່ໄມ້ກັບໜໍ່ໄມ້ງາມໆ ນີ້ເບິ່ງນີ້ ມີແຕ່ໜໍ່ໄມ້ຂາວໆ. ຜູ້ໃດໄປຫາເຈົ້າບໍ່ສາວເຊັກ? ບໍ່ ເປັນແນວໃດຄືບໍ່ໄປຫາ? ບໍ່ສະບາຍ. ບໍ່ສະບາຍຕະຫຼອດ. ຈັກເດືອນແລ້ວບໍ່ສະບາຍ? 2 ເດືອນແລ້ວ. 2 ເດືອນແລ້ວ. ປ້າ ບໍ່ໄດ້ໄປກວດຢູ່ໂຮງໝໍບໍ່? ບໍ່ມີເງິນໄປ. ສົມມຸດວ່າເຈົ້າມີເງິນນີ້ ເຈົ້າຊິໄປບໍ່? ໄປອີ່ຫຼີ? ໄປອີ່ຫຼີ ດຽວນີ້ຂາກໍເຈັບ. ໂອ້ຍ ຂາເປັນຫຍັງອີກຂານະ? ແມ່ນໄປເດີມລົດ ເດີມລົດ. ເດີມລົດ ເດີມລົດ ບ່າວວົງຊິແປໃຫ້ເດີທຸກຄົນເດີ. ເດີມລົດກໍຄືລົດລົ້ມໄດ໋ທຸກຄົນເດີ. ລົ້ມຢູ່ໃສ? ລົ້ມຢູ່ແຄມທາງ. ແຄມທາງ ແທກທາງ ນ້ອງແທກທາງ. ໄປກັບໃຜຄືວ່າລົດລົ້ມນະ? ໄປກັບສາວແຫຼດ. ສາວແຫຼດ. ເຈົ້າເຫັນຫຍັງຄືວ່າລົດລົ້ມນະ? ຮະ? ຈັບມືດຽວ. ຈັບມືດຽວ ລົ້ມເລີຍ. ໃຜຂັບເຈົ້າ? ອໍ ສາວແຫຼດຮ້າຍຫວາ? ບໍ່ໄດ້ຮ້າຍ ຄິດວ່າສາວແຫຼດຮ້າຍ. ເອີຍເນາະ ວ່າຊິເຈັບເນາະ. ເປັນອະໄລສະຫຼົບບໍ່ ລົ້ມນະ? ບໍ່ໄດ້ສະຫຼົບ ບໍ່ສະຫຼົບ. ບໍ່ໄດ້ບາດຂາ ຫວ່າງຂາ ຫົວເຂົ່າ. ມືນະບໍ່ໄດ້ບາດ ມືນະ. ເຫັນທຸກຄົນເລີຍ ນ້ອງກໍສາວເຊັກກໍຈ່ອຍໆແຮງເນາະ. ຕອນນັ້ນກໍບໍ່ປານໃດ ແຕ່ຕອນນີ້ຈ່ອຍແຮງ. ຈັກມື້ລະແຕ່ເຈົ້າໄປເຮັດງານນະ? ໄດ້ບໍ່ 10 ມື້? ບໍ່ຮອດ. ບໍ່ຮອດ. ເຮັດງານ ແຕ່ວ່າບໍ່ໄດ້ເຮັດງານຊ້ຳ. ຢູ່ລ້າໆ. ອໍ ແຕ່ເງິນເຂົາໃຫ້ບໍ່? ໃຜຊິໃຫ້ນະ ບໍ່ໄດ້ເຮັດງານ. ມື້ເທົ່າໃດກໍໃຫ້ນະ? ມື້ລະແສນ. ມື້ລະແສນ. ຈັກເດືອນໄປນະ? ເດືອນໜຶ່ງ. ແຕ່ບໍ່ໄດ້ເຮັດວຽກເລີຍ ເພາະວ່າບໍ່ສະບາຍຕະຫຼອດ. ແມ່ນບໍ່ຖືກບໍ່ອາກາດຢູ່ພຸ້ນນະ? ອາກາດຢູ່ພຸ້ນຮ້ອນໂພດບໍ່ຈັກ? ຮ້ອນ ແດດ ຕາກແດດທຸກມື້. ເຮັດງານອີ່ຫຍັງຊັ້ນຢູ່ບ້ານນະ? ປູກກາເຟ. ປູກກາເຟ. ໂອ້ ປູກກາເຟ. ຜູ້ໃດໄປເອົາ? ຍ່າງ ຍ່າງ ຫຼືວ່າຂີ່ລົດ? ຍ່າງ ຍ່າງເອົາ. ຍ່າງແຕ່ໃສ? ຍ່າງແຕ່ບ້ານນີ້ນະ? ໂອ້ ເວລາໄປເຮັດວຽກຍ່າງ. ເວລາໄປເຮັດວຽກກໍຍ່າງ ມາແຕ່ບ້ານກໍຂີ່ລົດ ຂີ່ນຳໝູ່. ສາວເສື້ອກໍໄປບໍ່ ສາວເສື້ອ? ເມືອແລ້ວບໍ່ ສາວເສື້ອ? ຍັງບໍ່ໄດ້ເມືອ. ສາວເສື້ອກໍໄດ້ຍິນສາວເສື້ອວ່າບໍ່ສະບາຍຄືເຈົ້າຄືກັນ ແມ່ນບໍ່? ແມ່ນມີອັນນັ້ນຜີບໍ່ຢູ່ພຸ້ນນະ? ບໍ່ຮູ້. ເອົາ ທຸກຄົນເອີຍ ຜູ້ໃດໃຈດີກໍຊ່ອຍ ໃຫ້ນ້ອງໄປໂຮງໝໍແດ່ທຸກຄົນເອີຍ. ປະມານເທົ່າໃດຄັນຊິໄປໂຮງໝໍ? 4-5 ແສນໄດ້ຢູ່ບໍ່? ໄດ້ເນາະ ສ່ຳນັ້ນຮອດຢູ່ເມືອງ ເພື່ອຄ່ານ້ຳມັນລົດແດ່ ຮອດພຸ້ນກະກວດສຸຂະພາບ. ເປັນຫຍັງຄືວ່າອ່ອນເພຍ ເມື່ອຍບໍ່? ທຸກຄົນເອີຍ ນ້ອງກະບໍ່ມີເງິນຊິໄປຮັກສາ ຊິໄປກວດຢູ່ໂຮງໝໍ ກະເລີຍຢູ່ແບບນີ້ແຫຼະເນາະ. ດັງກະຕັນຕະຫຼອດ ນອນກາງຄືນນີ້ດັນຕັງ. ອ້າວ ທຸກຄົນເອີຍ ກະຄືບໍ່ໄດ້ເປັນໝໍ ແຕ່ວ່າຖາມຄືທ່ານໝໍເລີຍ. ຕອນນີ້ເຈົ້າໜຶ້ງເຂົ້າບໍ່? ແມ່ນ. ໜຶ້ງເຂົ້າທຸກຄົນເອີຍ. ໂອ້ ເບິ່ງ ເຈັບ ບໍ່ສະບາຍ ແຕ່ວ່າກໍຕ້ອງໄດ້ເຮັດວຽກຢູ່ໃນເຮືອນ. ຂ້ອຍເອງກໍບໍ່ສະບາຍແລ້ວທຸກຄົນເອີຍ ແຕ່ວ່າກໍຈຳເປັນໃຫ້ FC ທຸກຄົນໄດ້ຮັບຊົມ. ນີ້ ຜູ້ໃດໄປຫາເຈົ້າບໍ່? ອີ່ແມ່. ອໍ ອັນນີ້ເປັນສາວແຫຼດເດີທຸກຄົນເດີ. ເອົາ ມາເບິ່ງນ້ອງປອກໜໍ່ໄມ້ກ່ອນ. ໂອ້ ເຮືອນຊານຂອງນ້ອງທຸກຄົນເອີຍ. ນີ້ເປັນໄມ້ແປ້ນທີ່ວ່າໃຫຍ່ໆ ນ້ອງເຮັດເຮືອນເປັນຊານຂອງນ້ອງທຸກຄົນ. ນີ້ ຢູ່ຈຸດນີ້ກໍໄປໄດ້ບໍ່ສາວແຫຼດ? ໄປໄດ້. ເປັນຕາຢ້ານແທ້. ແມ່ນຫຍັງຫັ້ນນະ? ໝາກເຜັດ. ໂອ້ ໝາກເຜັດງາມໆ. ອັນນີ້ເຮືອນຜູ້ໃດນີ້ນະ? ເຮືອນອ້າຍເຂີຍເຈົ້າ. ໂອ້ ເບິ່ງບັນຍາກາດຍາມແລງໆເດີທຸກຄົນເດີ. ທຳມະຊາດງາມໆ ບັນຍາກາດຍາມແລງໆ. ໂອ້ ມີແຕ່ງົວ ໝູ່ບ້ານນີ້ແຫຼະງົວທີ່ວ່າຫຼາຍທີ່ສຸດເລີຍ. ໜໍ່ໄມ້ກໍຂາວໆ ທຸກຄົນເດີ. ໜໍ່ໄມ້ອີ່ສັງອັນນີ້? ໜໍ່ໄມ້ໄລ່ບໍ່? ໜໍ່ໄມ້ບົງ. ມື້ນີ້ກະຈັດຕາມຄຳຂໍ FC FC ວ່າໃຫ້ບ່າວວົງໄປຫາສາວແຫຼດ. ມື້ນີ້ກະໄປຫາສາວແຫຼດແລ້ວເດີທຸກຄົນເດີ. ເປົ້າ ເບິ່ງໝາສາວແຫຼດສອງໂຕ ມີແຕ່ໂຕໃຫຍ່ໆເລີຍ. ແມ່ນຫຍັງ? ເບິດແລ້ວບໍ່? ຍັງ. ເຮັດຈັ່ງໃດກິນແກງ? ຫຶ? ແກງບໍ່? ອໍ ຄິດວ່າຕົ້ມແລ້ວກະຈ້ຳແຈ່ວປາແດກ. ນ້ອງກະຊິໄດ້ປອກໜໍ່ໄມ້ທຸກຄົນ. ຝົນຕົກບໍ່ມື້ຄືນນີ້ບ້ານເຈົ້າ? ບໍ່ໄດ້ຕົກ. ມັນຍັງຕິດຢູ່ດັງເຈົ້ານະ. ນີ້ເບິ່ງນີ້ ເບິ່ງນີ້ ສີຂາວໆ. ເອົາ ຕົກຊ້ຳ. ນີ້ ຄັນເຮັດບໍ່ດີນີ້ ແກະບໍ່ດີນີ້ຕົກໄດ້ທຸກຄົນເລີຍ ເພາະວ່າມັນໃສ່ແບບມັນຫ່າງໂພດ. ໄມ້ສັງນີ້ນະ? ໄມ້ດູ່ບໍ່? ບໍ່ຮູ້. ມື້ໃດອ້າຍເຂີຍເຈົ້າມາຢູ່ພີ້? ດົນແລ້ວບໍ່? ຫຶ? ຕອນນີ້ນະເຂົາຢູ່ເຮືອນເຈົ້າແລ້ວ? ອໍ ມາຢູ່ໄດ້ເນາະ. ບໍ່ໄດ້ຄະລຳວ່າຊັ້ນແຫຼະ. ສົມມຸດວ່າເຈົ້າມີຜູ້ບ່າວນີ້ ຜູ້ບ່າວຢາກມາຢູ່ນຳເຈົ້າກໍມາຢູ່ໄດ້. ຢູ່ເຮືອນໄດ້ ຢູ່ເຮືອນດຽວໄດ້. ໄດ້. ບໍ່ໄດ້ຄະລຳເນາະ ຮີດເຈົ້າເນາະ. ບາງຮີດນຳບໍ່ໄດ້ເດ້ນ້ອງເອີຍ ຕ້ອງເຮັດເຮືອນ. ບໍ່ຮູ້ຄືກັນ. ອັນນີ້ຕ້ອງເຮັດເຮືອນແບບຊີ້ແຫຼະ ຕ້ອງເຮັດເຮືອນຕ່າງໄດ໋. ຖ້າວ່າເຮົາມາຢູ່ນຳກັນກໍບໍ່ໄດ້ເດ້. ນ້ອງກໍບໍ່ຄ່ອຍໄດ້ຮູ້ປານໃດເດີທຸກຄົນເດີ. ແຕ່ວ່າມາຢູ່ໄດ້ເນາະ. ໄວກໍເຮັດເຮືອນເນາະ. ຜູ້ໃດເຮັດ? ຄົນໃນບ້ານບໍ່? ແມ່ນ. ພີ່ນ້ອງ. ໜໍ່ໄມ້ມີແຕ່ໂຕງາມໆ ທຸກຄົນເດີ. ເປັນໄດ້ສັກໄຫ້ແລ້ວບໍ່? ຍັງ. ມື້ນີ້ກໍອອກບໍ່? ເມື່ອຍທີ່ສັກໄຫ້ນອນເລີຍເນາະ. ມື້ນີ້ຈັດຕາມຄຳຂໍ FC ເດີທຸກຄົນເດີ. FC ຜູ້ໃຫຍ່ໃຈດີຈາກປະເທດສະຫະລັດ ເພິ່ນວ່າໃຫ້ມາຫາສາວແຫຼດແດ່. ບ່າວວົງກໍມາຫາສາວແຫຼດທຸກຄົນເດີ. FC ຄົນໃດຢາກມາກິນແກງໜໍ່ໄມ້ກໍມາໄດ້ຕອນນີ້ເດີທຸກຄົນເດີ. ເນາະ ສາວແຫຼດເນາະ. ແກງໜໍ່ໄມ້ແຊບໆ. ແກງໜໍ່ໄມ້ຈະໃສ່ຫຍັງແດ່? ໃສ່ເຂົ້າເບືອ. ອໍ ເກືອ ແປ້ງນົວແລ້ວເນາະ. ມີບໍ່ ຢານອກຢານາງມີ? ບໍ່ມີ. ສ່ວນຫຼາຍກໍແກງແຕ່ໜໍ່ໄມ້. ເຄີຍໃຊ້ບໍ່ໃບອັນນ່າ ໃບໝາກເຜັດເຄີຍໃຊ້ຢູ່? ບໍ່ມີຢານາງກໍເອົາໃບໝາກເຜັດໃສ່ເນາະ ຫຼືວ່າໃບອັນນ່າ ໃບໝາກອຶ. ສ່ວນຫຼາຍເຂົາເຈົ້າຈະໃສ່ໄດ້ທຸກຄົນເດີ. ເບິດແລ້ວບໍ່? ຍັງຫຼາຍເນາະ. ປາໂຕນີ້ໃຫຍ່ອີ່ຫຼີເດ້. ໜໍ່ໄມ້ອອກແລ້ວເນາະ. ໜໍ່ໄມ້ໄລ່ນີ້ຍັງບໍ່ທັນໄດ້ອອກເລີຍເນາະ. ໜໍ່ໄມ້ໄລ່ອອກແລ້ວ? ຍັງ. ຝົນບໍ່ຕົກເນາະ. ຄັນຝົນຕົກ ໂອ້ ສ່ຳນີ້ສ່ຳຊິກິນແລ້ວໜໍ່ໄມ້. ນ້ອງວ່າຊິແກງນະທຸກຄົນ ມີແຕ່ໂຕຂາວໆ. ຜູ້ໃດເອີ້ນເຈົ້າ ຜູ້ນີ້ບໍ່? ບໍ່ແມ່ນ ເອື້ອຍໃຜ? ອໍ ເອື້ອຍເຈົ້ານະບໍ່ເຫັນ ຢູ່ລຸ່ມບໍ່? ເອົາ ເອື້ອຍໃຜເຈົ້ານະ ເອົາຄົນບ້ານໃດ? ຮະ? ບ້ານທາງແບງ. ບ້ານ ໂອ້ ບ້ານທາງແບງ ທາງແບງບ່ອນອັນນ່າ ປ້ຳນ້ຳມັນນະບໍ່? ຄ່າດອງແພງບໍ່ເອື້ອຍເຈົ້າ? 15 ລ້ານກີບ. ດົນເລີຍເນາະ 15 ລ້ານແຕ່ກີ້ໄດ໋ທຸກຄົນເລີຍ. ຄືມີງົວບໍ່? ມີງົວບໍ່ ທີ່ເຈົ້າເອົາໄປນະ? ແບ້ ງົວ. ຄ່າດອງ 15 ລ້ານ ເອື້ອຍໃຜຂອງສາວແລດ. ສາວແລດນີ້ຄືຊິແພງແດ່ເນາະ. ເບິດແລ້ວບໍ່? ຄືບໍ່ເອົາໝາກແຂ້ງ? ໝາກແຂ້ງນີ້ກໍໃສ່ນຳບໍ່? ເຄີຍໃສ່ບໍ່ກັບໝາກແຂ້ງ? ຍັງມະເຂືອບໍ່ນັ້ນ ສີແດງໆນະ ມະເຂືອ. ໜໍ່ໄມ້ບົງ ໜໍ່ໄມ້ຫາຍາກເດ້ທຸກຄົນເດີ. ບາງບ້ານກໍບໍ່ມີແລ້ວນະ ໜໍ່ໄມ້ບົງ ຈະມີແຕ່ໜໍ່ໄມ້ສອດ ໜໍ່ໄມ້ໄລ່. ສັບເອົາ ເວລາໄປຫາກໍຄືສັບເອົາ ສັບເອົານະ ສັບເອົາແຕ່ກົກມັນ. ເຈັບຢູ່ບໍ່? ເພື່ອຊິປອກແລ້ວກໍບໍ່ແມ່ນງ່າຍເລີຍ. ຄັນຜູ້ໃດຫາບໍ່ເປັນນີ້ກໍບໍ່ໄດ້ເລີຍເນາະ ໜໍ່ໄມ້ເນາະ. ມັນຢູ່ໃນດິນເດ້ທຸກຄົນ ຂຸດເອົາເດ້. ຕົ້ມແຊບຫວານ. ອ້າວ ຕອນນີ້ນ້ອງກະຊິປາດເຮັດນ້ອຍໆເດີທຸກຄົນເດີ. ຕ້ອງເຮັດນ້ອຍໆເນາະ ຕອນນ້ອຍໆເນາະ. ເບິ່ງນຳກັນທຸກຄົນ. ໂອ້ ມື້ນີ້ຫວາ? ໄປສັກໄຮ່ມື້ນີ້ເຂົ້າບໍ່ພໍ? ກິນເຂົ້າກັບຫຍັງມື້ນີ້ນະ? ຮະ? ປາ ປາຫຍັງ? ໄປຫາຢູ່ໃສ? ບໍ່ເຮັດຕອມເບນກໍຄືອີ່ພໍ່ເພິ່ນໄປໃສ່ໝອງເດີທຸກຄົນ. ພາສາລາວນີ້ເຈົ້າກໍເວົ້າບໍ່ຢາກໄດ້ປານໃດເນາະ ສາວແລດເນາະ. ຄັນສົມມຸດວ່າ FC ຢາກໂທຫາເຈົ້ານີ້ກໍເວົ້າກະບໍ່ຄ່ອຍໄດ້ເລີຍເນາະ. ບາງຄຳກໍໄດ້ ບາງຄຳກໍບໍ່ໄດ້. ແຕ່ເວລານ້ອງຂຽນໂຕລາວນີ້ກໍໄດ້ຢູ່ ພໍໄດ້ຕອບໄດ້ຢູ່. ອ້າວ ຕອນນີ້ກໍຊິປາດ ອັນນ່າ ຈັກເຂົາເອີ້ນວ່າຈັ່ງໃດ ຄືຊິແມ່ນແບບປາດໜໍ່ໄມ້ນະ. ຂ້ອຍກໍບໍ່ຄ່ອຍໄດ້ຮູ້ປານໃດເດີທຸກຄົນເດີ ປາດໜໍ່ໄມ້ກໍເຮັດຊິນ້ອຍໆເດ້. ບາງຄົນນະມັກແບບຕອນໃຫຍ່ໆ ແຕ່ສາວແຫຼດນີ້ມັກເຮັດແບບນ້ອຍໆ ຄືເຮັດແບບໜໍ່ໄມ້ສົ້ມເນາະ ເຈົ້າເຮັດເນາະ. ເອົາ ຫຼັງຈາກປາດແລ້ວກໍຊິໄດ້ແກງແລ້ວທຸກຄົນເດີ. ບໍ່ມີແນວຊິແກງ ບໍ່ມີຫຍັງອີ່ຫຍັງຫຼາກຫຼາຍຊິມາປະສົມນຳ ກະບໍ່ຢາກແຊບປານໃດແລ້ວ. ຖ້າຜູ້ໃດຄິດຢາກກິນແບບແກງໜໍ່ໄມ້ແບບບ້ານໆ ມາທາງນີ້ເດີທຸກຄົນ ມາຫາສາວແຫຼດ ກໍຄືໜໍ່ໄມ້ບ້ານເຮົາ ຄືແຕ່ກີ້ແຫຼະ ແກງໜໍ່ໄມ້ນີ້ບໍ່ໄດ້ໃສ່ອີ່ຫຍັງຫຼາຍເນາະ. ຄັນມີເຄື່ອງຄົບນີ້ແຊບຂຶ້ນບໍ່ ເຈົ້າແກງວະ? ມີອັນນ່າ ມີເຫັດ ເຫັດຫຍັງເອີ້ນວ່າ ເຫັດເຂັມ ແລ້ວກະມີສັງອີກ ມີຢານາງ ມີປາແດກ ປາແດກກໍໃສ່ບໍ່? ໃສ່. ຄັນມີກໍໃສ່ເນາະ ກໍມີແຕ່ປາແດກນັ້ນແຫຼະ ແນວໃຫ້ມັນແຊບ. ເອື້ອຍເຈົ້າບໍ່ເຮັດກິນບໍ່? ເອື້ອຍເຈົ້າບໍ່ເຮັດກິນ. ຊ່ອຍກັນເນາະ ເອື້ອຍເພິ່ນກັບອັນນັ້ນ ສີເຂົ້າເດີທຸກຄົນ ສີເຂົ້າຢູ່ລຸ່ມພຸ້ນແຫຼະ. ຕົ້ມກ່ອນບໍ່ ຫຼືວ່າແນວໃດ? ບໍ່ຕົ້ມ ແກງເລີຍ. ແກງເລີຍ. ເພາະວ່າມັນຄາວຢູ່ເນາະ ໜໍ່ໄມ້ມັນຄາວຢູ່. ສາວແຫຼດ ສາວເຊັກນີ້ຂະຫຍັນເດ້ທຸກຄົນເດ້. ຜູ້ເອື້ອຍກໍຄືຜູ້ໜຶ້ງເຂົ້າພຸ້ນນະ ຜູ້ເອື້ອຍກໍໜຶ້ງເຂົ້າ ໜ້າທີ່ໜຶ້ງເຂົ້າ ສ່ວນສາວແຫຼດຜູ້ນ້ອງກໍແຕ່ງຢູ່ຄົວກິນ ແກງໜໍ່ໄມ້. ສະບາຍເນາະ ເຈົ້າບໍ່ໄດ້ຕັກນ້ຳເນາະ. ຕັກຄືກັນບໍ່ ຕັກນ້ຳນະ? ຕັກຄືກັນ. ໄປຕັກນ້ຳຢູ່ໃສ? ຢູ່ເຮືອນອາເຊີ. ເຮືອນສາວເຊີ. ພີ່ນ້ອງກັນບໍ່ກັບສາວເຊີ? ພີ່ນ້ອງ. ແຕ່ລະເດືອນນີ້ກໍເສຍບໍ່ໃຫ້ລາວເງິນນະ? ເສຍ. ເສຍຊ່ອຍຢູ່ບໍ່? ຄິດວ່າ ແມ່ນວ່າບໍ່ໄດ້ເສຍຊ່ອຍ ເພາະວ່າເຮົາໃຊ້ນຳເພິ່ນເດ້ ເຮົາຕ້ອງໄດ້ເສຍ. ມື້ເຮົາເສຍເຮົາກໍເສຍ. ເສຍແບບໃດນະ? ເສຍແຕ່ລະເດືອນເລີຍ ຫຼືວ່າແບ່ງກັນເສຍ? ແບ່ງກັນເສຍ. ເດືອນນີ້ເຈົ້າ ເດືອນໜ້າກໍຂ້ອຍ ແນວນັ້ນບໍ່? ກໍພໍໃຊ້ນຳກັນໄດ້ຢູ່ ແບບວ່າບໍ່ໄດ້ເສຍເລີຍ ມີແຕ່ໃຊ້ກັບໃຊ້. ເດືອນໜຶ່ງນະເທົ່າໃດເສຍ? ໄດ້ບໍ່ 20 ພັນ? ໄດ້ຢູ່. ໄດ້ເນາະ. ຄ່າໄຟຢູ່ເຮືອນບໍ່ເວົ້າເນາະ. ທຸກຄົນເດີ ຕອນນີ້ສາວເຊັກກໍຊິໄດ້ຊວຍເຂົ້າເດີທຸກຄົນ ໜ້າທີ່ໃຜໜ້າທີ່ມັນເດີ. ແມ່ນຫຍັງໝາເຈົ້ານະ ຜິດກັນແຫຼະ ຢອກຕະຫຼອດເລີຍ. ເຂົ້າອີ່ສັງນີ້ສາວເຊັກ? ເຂົ້າໄຮ່. ເຂົ້າໄຮ່. ເຂົ້າໄຮ່ທຸກຄົນເດີ ຍັງຢູ່ເນາະ ເຂົ້າໄຮ່ເຈົ້າເນາະ. ໝົດເຂົ້າໄຮ່ແລ້ວ ເຂົ້ານາກໍເບິດ. ເຂົ້າໄຮ່ແລ້ວ ເບິດເຂົ້າໄຮ່ແລ້ວ ເຂົ້ານາກໍເບິດຄືກັນ. ຫຼາຍຄົນບໍ່ເຮືອນເຈົ້າ ຄືວ່າເຕັມຮອດອັນນ່າ ເຕັມຮອດຫວດນະ? ຫຼາຍ ຫຼາຍ ຫຼາຍຄົນ ຫຼາຍຄົນ. ຕ້ອງໄດ້ ນີ້ທຸກຄົນ ເວລາຊວຍເຂົ້າຕ້ອງໄດ້ໃສ່ນ້ຳເດີທຸກຄົນ ບໍ່ໄດ້ໃສ່ນ້ຳມັນກໍຊິຕິດໄມ້ກະດາມ. ມື້ແລງນີ້ກໍມີອາຫານແລ້ວເນາະ ອາຫານຫຼາກຫຼາຍເດີທຸກຄົນເດີ. ເບິ່ງ ນີ້ ອັນນີ້ກໍແມ່ນເບິດນີ້ ນີ້ ອັນນີ້ຄືຜັກອີ່ສັງ ຈັກອີ່ສັງແຫຼະທຸກຄົນ ຜັກຫຼາຍອີ່ຫຼີ. ນີ້ຫົວຂ່າ ຜັກທີ່ຂ້ອຍມັກທີ່ສຸດຄືໝາກແຂ້ງ ໝາກແຂ້ງນີ້ແຫຼະທຸກຄົນ. ອັນນີ້ຜັກຫຍັງ ຜັກຫົວຢອນນີ້ກໍມີຫຼາຍໄດ໋. ຄືອີ່ແມ່ເພິ່ນຫາກໍເອົາມາໃໝ່ໆ ເບິ່ງ ຍັງມີນ້ຳຕິດເຊີຍ. ເຮີ້ຍ ເມຍນະ ແຄ່ນີ້ ເອົາວຽກງານ ເຂົ້າເຢັນບໍ່ມີບໍ່? ໃສເອື້ອຍເຈົ້າວ່າເຂົ້າເຢັນ? ເຂົ້າເຢັນສ່ຳນັ້ນກໍກິນກ່ອນ. ໃຜມາຢູ່ເຮືອນເຈົ້ານັ້ນ? ເອື້ອຍ. ເອື້ອຍເຈົ້າເນາະ. ເປັນຈັ່ງໃດຄືວ່າມາຢູ່ບ້ານເຈົ້າ? ບໍ່ສະບາຍ. ຢູ່ພຸ້ນນະບໍ່ສະບາຍ? ແມ່ນ. ຄັນເມືອບ້ານແລ້ວກະໄຄແດ່. ຄັນມາບ້ານພີ້ກະບໍ່ໄດ້ເຈັບ. ສະແດງວ່າມັນບໍ່ຖືກບ່ອນດິນເນາະ. ບາງຄົນນະ ເອົາກັນແລ້ວກະບໍ່ຖືກກັນກະມີແຫຼະເນາະ ສາວເສັງເນາະ ເປັນໄຂ້ຕະຫຼອດ. ເອົາ ສາວແລດກະແຕ່ງກິນທຸກຄົນ ແກງໜໍ່ໄມ້. ນີ້ແຫຼະທຸກຄົນ ວິຖີຊີວິດສອງສາວ ຫາຢູ່ຫາກິນ ຜູ້ໜຶ່ງຫາຢູ່ຫາກິນ ແລ້ວກະມາແຕ່ງກິນ ເຮັດກິນສູ່ອີ່ພໍ່ອີ່ແມ່ກິນ. ສຳເລັດໜ້າທີ່ສາວເສັກ ມື້ນີ້ມີແຕ່ຊິໄປອາບນ້ຳລະ. ໂອ້ຍ ບັກນຸ່ນ ມັກຄັກເລີຍອັນນີ້ເລີຍ. ຈັກໂຕມາເຈົ້າ? ສອງ. ເອົາໄວ້ຢູ່ນີ້ເລີຍ ມົດບໍ່ໄດ້ຂຶ້ນບໍ່? ບໍ່. ເອົາ ຕອນນີ້ກໍຮຽບຮ້ອຍ ໜ້າທີ່ຂອງສາວເສັກເປັນທີ່ຮຽບຮ້ອຍແລ້ວທຸກຄົນ ມີແຕ່ສາວແລດ ນີ້ ກ່ອນຊິແກງໜໍ່ໄມ້ກໍຄື ໂອ້ ຄ້າງໝໍ້ແລ້ວເດ້ ນ້ຳກໍບໍ່ໄດ້ຟົດ ກໍໃສ່ແລ້ວແຫຼະ ໄຟກໍບໍ່ໄດ້ສຸມຊ້ຳ ສາວແລດນີ້ເນາະ. ເອົາ ຊອຍສາວແລດສຸມໄຟ. ນີ້ຄືສາວແລດກັບໄປຫາຜັກເດີທຸກຄົນເດີ. ເປັນໃດ ໄປເອົານ້ຳອີກ? ໂອ້ ນີ້ນ້ອງກໍໄດ້ອັນນ່າ ອີ່ຫຍັງກໍ ຢານາງທຸກຄົນ ເຫັນບໍ່? ມີແຕ່ສ່ຳນີ້ແຫຼະ ຊິແກງໃສ່ໜໍ່ໄມ້. ໂອ້ ມີຄືກັນເນາະ ຢານາງເນາະ. ບ້ານເຮົາເຂົາເອີ້ນວ່າອີ່ສັງອັນນີ້ນະ? ເຂົາເອີ້ນວ່າໃດ? ບັດປະຈຽວ. ບັດປະຈຽວ. ບັດປະຈຽວເດີທຸກຄົນເດີ ກໍຄືຢານາງ ນ້ອງເອີ້ນວ່າບັດປະຈຽວ. ອັນນີ້ເນາະ ແນວປຸງແນວແຕ່ງ ນີ້ທຸກຄົນ ຜັກເສື່ອມ ຜັກບົວໄປນຳເດ້ ຕ້ອງໃສ່ຜັກບົວໄປນຳ. ຕຳເອົາບໍ່? ບໍ່ໄດ້ຍ່ອງບໍ່? ຕົວກະຕອນ ຕົວກະຕອນ. ຍ່ອງເອົາ ລ້າງກ່ອນ ລ້າງກ່ອນ ລ້າງແລ້ວກໍຍ່ອງເອົາ. ຕອດໆ ກິນເລາະ ແຕ່ເດີ ເຈົ້າເດີ ມາເລະເບິ່ນເດີ. ມື້ນີ້ສາວແລດແກງໜໍ່ໄມ້ເດີທຸກຄົນເດີ. ພຸ້ນ ໜໍ່ໄມ້ທາງນັ້ນກໍກຳລັງຟົດຢູ່ ໜ້າຈະສຸກແລ້ວແຫຼະ ຕ້ອງຕົ້ມດົນແລ້ວ. ເອົາ ລ້າງສະອາດແລ້ວກໍຍ່ອງເອົາ. ໃສ່ນ້ຳຫຼາຍປານໃດ? ຈະມັກຫຼາຍປານໃດນ້ຳ? ໃສ່ຢູ່ນີ້. ເອົາ ພໍແລ້ວ ຫຼາຍໂພດບໍ່ຈັກ. ເອີຍ ເນີມລະ ເດີ ກິນໃຫ້ມັນເທົ່າຕາ ເດີນ ເທົ່າ ພໍດີແຫຼະ ກໍຕອນນັ້ນເລີຍ. ບອກນ້ອງ ນ້ອງບໍ່ເຄີຍຍ່ອງ ບໍ່ເຄີຍຍ່ອງເນາະ. ມັນຈະຍ່ອງກໍຍ່ອງເບິ່ງອະ. ນັ້ນແຫຼະ ຈະນຳມັນກໍອອກແຫຼະ. ຄັນມີແນວຕອງ ຫຼັງຈາກນັ້ນກໍຕອງເອົາ. ແໜ້ນລະ ຫຍຸ້ມໃນແມ່ເລີຍ. ນ້ອງບໍ່ເຄີຍຍ່ອງ ສະແລະຕຳເອົາເນາະ. ເອົາຫຼາຍໆໂລດ. ໃສ່ຫຼາຍໆ ແລ້ວກໍຍ່ອງໃສ່ນຳກັນ. ໄປເອົາຢູ່ຕູ້ເຢັນ ຫຼືວ່າໄປເກັບເອົາ? ໃນຕູ້ເຢັນ. ສຳພໍແລ້ວ ມັນກະຊິຫ່ຽວແດ່. ເອົາ ຍ່ອງບາດນີ້. ຊິເປັນຢູ່ບໍ່? ນ້ຳຍັງຂາວເດ້ ມັນເລີ່ມຊິຂຽວແລ້ວເດ້. ເຫັນບໍ່? ຢ້ານມັນຫ່ຽວແລ້ວບໍ່ຈັກ ມັນກໍບໍ່ເປັນ. ມັນເລີ່ມຊິຂຽວແລ້ວນີ້. ແບບ ທຸກຄົນ ຄລິບນີ້ກໍບ່າວວົງກໍຊິປິດໄວ້ເທົ່ານີ້ກ່ອນທຸກຄົນເດີ ເພາະວ່ານ້ອງກໍຊິໄດ້ແຕ່ງຢູ່ຄົວກິນ ຍ່ອງຢານາງ. ຄລິບນີ້ກໍປິດໄວ້ເທົ່ານີ້ກ່ອນເດີ ສາວເລັດເດີ. ສົມມຸດວ່າ FC ຈາກ ອັນນ່າ ປະເທດສະຫະລັດຊິມາຢ້ຽມຢາມເຈົ້າ ມາໄດ້ບໍ່? ມາໄດ້ ແຕ່ເພິ່ນເປັນຄົນລາວ ແຕ່ວ່າສັນຊາດສະຫະລັດ ຢາກມາທ່ຽວມາຫາເຈົ້າກໍໄດ້ຄືກັນເນາະ. ເອົາ ທຸກຄົນມາຢ້ຽມມາຢາມໄດ້ ຫຼື FC ຝັ່ງໄທ ຫຼືວ່າ FC ຈາກປະເທດອື່ນ ທີ່ວ່າເຫັນສາວແລດກໍສາມາດມາທ່ຽວມາຢ້ຽມໄດ້ເດີທຸກຄົນເດີ. ເດ້ ມັນເລີ່ມຊິຂຽວແລ້ວເດ້ນີ້ ເຫັນບໍ່? ຍ່ອງມັນໝຸ່ນເດີ. ເອົາ ທຸກຄົນ ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນ ຄລິບໜ້າກະມາພໍ້ກັນໃໝ່ ເພາະວ່ານ້ອງແລດກະ ນ້ອງກະຄືແບບວ່າຊິໄປເອົາອັນນ່າ ຜັກນະທຸກຄົນເດີ ໄປເອົາຜັກ ແລ້ວກະຂ້ອຍເອງກະລົງກ່ອນທຸກຄົນເດີ ເພາະວ່າກະຊິໄປຖ່າຍບ່ອນອື່ນອີກທຸກຄົນ. ເຫັນນ້ອງໄປເອົາຜັກ ແລ້ວກະຊິໄປໃສ່ກັບແກງໜໍ່ໄມ້ທຸກຄົນ. ຄລິບນີ້ກະຝາກໄວ້ເທົ່ານີ້ກ່ອນທຸກຄົນ ຄລິບໜ້າກະມາພໍ້ກັນໃໝ່ກັບສາວແລດ ຫຼືວ່າສາວເຊັກທຸກຄົນ ກໍຄືສອງເອື້ອຍນ້ອງທຸກຄົນ ກໍຍັງໂສດຄືເກົ່າ ມາຮອບນີ້ກໍໄດ້ທຸກຄົນເດີ. ເອົາ ຄລິບນີ້ກະຂໍປິດໄວ້ເທົ່ານີ້ກ່ອນທຸກຄົນເດີ.